ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພາພໍ່ແມ່ພີ່ນ້ອງມາເລາະເບິ່ງສວນ ຜົນງານທີ່ຂ້າພະເຈົ້າໄດ້ຖາງສວນ ຊິເຮັດສວນປະສົມປະສານເນາະ ແລ້ວກໍມີການປູກໄດ້ໜ້ອຍໆໜຶ່ງເນາະ ປະມານ 1-2% ນີ້ແຫຼະ ປູກຕົ້ນອ້ອຍນີ້ເນາະ ເພາະວ່າຈຸດປະສົງເພື່ອຢາກປູກຄັນນ້ຳເນາະ ພໍ່ແມ່ພີ່ນ້ອງ. ປູກກໍບໍ່ຫຼາຍດອກ ປະມານ 10 ປາຍນີ້ແຫຼະ 10 ປາຍ ຫຼື 20 ປາຍນີ້ແຫຼະເນາະ ຫາກໍເລີ່ມປູກ ກຳລັງຂຶ້ນເນາະ ພໍ່ແມ່ພີ່ນ້ອງ. ຕົ້ນອ້ອຍ ມີຕົ້ນກ້ວຍແດ່ເນາະ ຕົ້ນກ້ວຍຫາກໍປູກໄດ້ຫ້າຫົກກົກເນາະ. ນີ້ເຮົາປູກ ພໍ່ແມ່ພີ່ນ້ອງ ຊິພາພໍ່ແມ່ພີ່ນ້ອງມາເລາະເບິ່ງສວນ ຜົນງານຂອງຂ້າພະເຈົ້າໄດ້ຮັບການຖາງ ຫຼືວ່າສັບສາວຕົ້ນກ້ວຍ ກຳລັງເອົາຕົ້ນກ້ວຍຫົກກົກປູກເນາະ ແລ້ວກໍມີຕົ້ນໜໍ່ໄລ່ ໜໍ່ໄລ່ ພໍ່ແມ່ພີ່ນ້ອງກຳລັງປູກນີ້ເນາະ. ພາພໍ່ແມ່ພີ່ນ້ອງມາເລາະເບິ່ງຄວາມກວ້າງຂອງສວນເນາະ ວ່າສວນເຮົາຊິກວ້າງສ່ຳໃດເນາະ 2 ເຮັກຕາປາຍ. ນີ້ ຕົ້ນອ້ອຍນີ້ປູກແລ້ວ ຕົ້ນອ້ອຍ ຕົ້ນກ້ວຍເນາະ ແລ້ວກໍໜໍ່ໄມ້ໄລ່ນຳ ແມ່ນບໍ່ນີ້ ແລ້ວກໍຕົ້ນຖົ່ວດິນ ພໍ່ແມ່ພີ່ນ້ອງ ຕົ້ນຖົ່ວດິນນີ້ກຳລັງປູກ ປະມານໄດ້ເດືອນໜຶ່ງນີ້ແຫຼະ ປະມານເດືອນໜຶ່ງເນາະ ຮອດເດືອນກໍປະມານ 20 ປາຍມື້ແຫຼະເນາະ ພໍ່ແມ່ພີ່ນ້ອງ. ໝາກຖົ່ວດິນຂອງຂ້າພະເຈົ້າໂຕນີ້ເນາະ ເພາະວ່າເຮົາປູກໝາກຖົ່ວດິນໃສ່ສວນ ຊິເປັນເຂົາປູກໝາກບວບກ່ອນເນາະ ພໍ່ແມ່ພີ່ນ້ອງ ແລ້ວເຮົາມາປູກໝາກຖົ່ວດິນນຳຫຼັງ ແລະ ໝາກບວບມັນຂຶ້ນກໍເລີຍຖ້ວມໝາກຖົ່ວດິນເຮົາ ບໍ່ເປັນຫຍັງເນາະ. ໃຜຊິເກັ່ງກວ່າໃຜລະຫວ່າງໝາກຖົ່ວດິນກັບຜັກບວບເນາະ ເຮົາມາເບິ່ງນຳກັນຜົນງານ ນີ້ແມ່ນເລີຍເນາະ ຍອດຜັກບວບ ວ່າໃຜຊິຂຶ້ນກວ່າໃຜເນາະ ເຮົາມາເບິ່ງນຳກັນ. ນີ້ແຫຼະຜົນງານ ພໍ່ແມ່ພີ່ນ້ອງ ຜົນງານທາງສວນຂອງຂ້າພະເຈົ້າ. ນີ້ ຖົ່ວດິນກຳລັງງາມເນາະ ຊິພາມາເລາະເບິ່ງວ່າຄວາມກວ້າງຂອງສວນນີ້ມັນກວ້າງສ່ຳໃດເນາະ 2 ເຮັກຕາປາຍ ພໍ່ແມ່ພີ່ນ້ອງ. ນີ້ ຄວາມກວ້າງ ເບື້ອງນີ້ເຮົາຊິປູກມັນແກ້ວເນາະ ມີປູກມັນແກ້ວນີ້ ພໍ່ແມ່ພີ່ນ້ອງ ເຫັນບໍ່ ມັນແກ້ວຂ້າພະເຈົ້າເອົາມາປູກ ແລ້ວກໍມີໝາກສາລີເນາະ ໝາກສາລີກຳລັງສັບໃສ່ ສັບໃສ່. ເຮົາມາເບິ່ງວ່າຜົນງານການປູກໝາກສາລີຂອງເຮົານີ້ ມັນຊິໄດ້ກິນໝາກບໍ່ ເຮົາປູກຍາມນີ້ເນາະ ພໍ່ແມ່ພີ່ນ້ອງ ເບິ່ງນຳກັນ ນີ້. ແລ້ວກະເຮົາມາເບິ່ງເບື້ອງນີ້ມີແຕ່ຫຍ້າເນາະ ພໍ່ແມ່ພີ່ນ້ອງ ຫຍ້າແມ່ນເບິດເດ້ ເປັນແປນນີ້ແມ່ນເບິດເລີຍເນາະ ພໍ່ແມ່ພີ່ນ້ອງ. ສວນຂ້າພະເຈົ້າພຸ້ນແຫຼະ ແນມຈົນຈະໄກເຕີບເນາະ ລະດັບ 200-300 ແມັດພຸ້ນແຫຼະເນາະ ຄວາມກວ້າງ. ຫຍ້າມັນກຳລັງຂຶ້ນແຫຼະ ເພາະວ່າເຮົາຖາງແລ້ວ ເຮົາບໍ່ໄດ້ປູກຫຍັງໃສ່ ກໍເລີຍເຮັດໃຫ້ຫຍ້າຂຶ້ນ ຫຍ້າຂຶ້ນຕົ້ນອັນນັ້ນ ໃບໜາດຂຶ້ນເນາະ ພໍ່ແມ່ພີ່ນ້ອງ. ນີ້ມັນ ພາພໍ່ແມ່ພີ່ນ້ອງໄປເລາະເບິ່ງເນາະ ໄປນຳທາງ. ເຮົາມາເບິ່ງສວນ ສວນຂອງເຂົາເອື້ອຍກັບພີ່ອ້າຍເນາະ ເຂົາປູກໝາກຖົ່ວດິນໃສ່ ເຂົາປູກນຳຫຼັງຂ້າພະເຈົ້າເນາະ ແຕ່ວ່າຜົນງານຂອງເຂົາຈະງາມກ່ອນ ເພາະວ່າເຂົາອະນາໄມ ເສຍຫຍ້າຈົບເຈືອບ່ອນເຂົາປູກເນາະ ມັນກໍເລີຍເຮັດໃຫ້ຜົນລະປູກຂອງເຂົານີ້ຂຶ້ນງາມກ່ອນເນາະ ພໍ່ແມ່ພີ່ນ້ອງ. ຢ່າງເຊັ່ນພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະ ງາມ ເຂົາປູກ ມັນຂຶ້ນຈະຂຶ້ນພ້ອມກັນເພີບໂລດເນາະ ບໍ່ຄືບ່ອນຂອງຂ້າພະເຈົ້າ ມັນຊິມີບ່ອນງາມບ່ອນຂີ້ຮ້າຍເນາະ ເພາະວ່າມັນ ຕົ້ນອັນນັ້ນ ຕົ້ນອັນນັ້ນມານັ້ນເນາະ ຕົ້ນໝາກບວບມາຖົມຊິອີກເນາະ. ພຸ້ນແຫຼະ ບ່ອນຫົກໆນີ້ກໍແມ່ນແຫຼະ ສວນຂ້າພະເຈົ້າ ຮອດຕົ້ນໄມ້ຕົ້ນດູ່ພຸ້ນ. ເບື້ອງນີ້ລະດັບ 100 ປາຍແມັດເນາະ ເກືອບ 200 ແມັດເບື້ອງນີ້ເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເບື້ອງນີ້ນີ້ລະດັບ 200 ແມັດເບື້ອງນີ້ນະເນາະ ກວ້າງ ກວ້າງພໍສົມຄວນເນາະ ພໍ່ແມ່ພີ່ນ້ອງ. ມີແຜນວ່າຊິເຮັດສວນປະສົມປະສານ ປູກປະສົມປະສານຫຼາຍໆສິ່ງຫຼາຍຢ່າງ ໃຫ້ມັນເກື້ອກູນກັນເນາະ ສວນກະເສດໂຕແບບໃນອະນາຄົດເນາະ ພໍ່ແມ່ພີ່ນ້ອງ. ໂອ້ ແມ່ນແຫຼະ ກວ້າງຂວາງ ຖາງເບິດແລ້ວ ແຕ່ວ່າເຮົາປູກເຄື່ອງປູກບໍ່ທັນ ຈຶ່ງວ່າເຮັດໃຫ້ຫຍ້າມັນຂຶ້ນເນາະ. ຄັນເຮົາປູກທັນນີ້ຫຍ້າກໍບໍ່ຂຶ້ນ. ຢ່າງເຊັ່ນເຂົາປູກນີ້ ໝາກບວບເຂົາເລີ່ມເປັນແລ້ວເນາະ ພໍ່ແມ່ພີ່ນ້ອງ. ໝາກບວບຈັກໜ້ອຍເຂົາກໍຈະໄດ້ຂາຍໝາກບວບຂອງເຂົາເນາະ. ຫາເຄື່ອງປູກຂອງຝັງມາໃສ່. ຜູ້ໃດຮູ້ວ່າວິທີການໃນການປູກໃນຍາມຝົນ ປູກໃນຍາມທ້າຍຝົນ ໂດຍສະເພາະແມ່ນເດືອນ 9 ເດືອນ 10 ເດືອນ 11 ເນາະ ເບິດລະດູຝົນແລ້ວ ເຮົາຊິປູກຫຍັງຈັ່ງຊິເຮັດໃຫ້ພືດມັນເຕີບໂຕ ແລະມັນງາມເນາະ ພໍ່ແມ່ພີ່ນ້ອງ. ຄອມເມັນກັນເຂົ້າມາທາງຢູທູບເນາະ ພໍ່ແມ່ພີ່ນ້ອງ ຫຼືວ່າທາງເຟສບຸກເນາະ ພໍ່ແມ່ພີ່ນ້ອງ. ນີ້ ເພາະວ່າເຮົາກໍຖາງປີນີ້ແຫຼະ. ສຳລັບບ່ອນທີ່ຫຍ້າບໍ່ຂຶ້ນ ກໍໝາຍເຖິງວ່າດິນມັນຍັງເຄັມຢູ່ເນາະ ພໍ່ແມ່ພີ່ນ້ອງ. ມັນເປັນດິນ ເຂົາເອີ້ນວ່າດິນມັນຍັງເປັນເຫືອດຢູ່ເນາະ. ມັນເປັນດິນມັນເຄັມແຫຼະ ມັນກໍເລີຍເຮັດໃຫ້ຫຍ້າບົ່ງບໍ່ທັນໄດ້. ຖ້າວ່າເຮົາປູກພືດໃສ່ບ່ອນດິນມັນເຄັມນີ້ ກໍຊິເຮັດໃຫ້ພືດຕາຍເນາະ ພໍ່ແມ່ພີ່ນ້ອງ. ນີ້ຂອງກວ້າງຂວາງ. ສຳລັບໄມ້ຕອກນີ້ ເຮົາກໍຍັງບໍ່ທັນໄດ້ຮື້ເບິດເນາະ ພໍ່ແມ່ພີ່ນ້ອງ. ຮື້ໄປສ່ວນໜຶ່ງ ແຕ່ວ່າກໍຍັງຫຼົງເຫຼືອຢູ່. ສຳລັບໄມ້ຕອກນີ້ກໍເປັນຝຸ່ນທີ່ດີເນາະ ໃນການເຮັດການກະເສດ. ສຳລັບໄມ້ທີ່ກໍຄ່ອຍໆຂົນໄປເນາະ ຂົນໄປເຮັດຫຼັກຮົ້ວບໍ ຂົນໄປເຜົາຖ່ານບໍເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະບ່ອນຮົກໆຫັ້ນແຫຼະ ສຳລັບເຂດແດນຂອງດິນຂອງຂ້າພະເຈົ້າເນາະ. ຖ້າວ່າເຮົາພັດທະນາເບິດສວນນີ້ ຂ້າພະເຈົ້າຄິດວ່າແນ່ ຕ້ອງສ້າງລາຍຮັບໃຫ້ຫຼາຍແນ່ນອນເນາະ ພໍ່ແມ່ພີ່ນ້ອງ. ຖ້າເຮົາພັດທະນາໄປ ຕ້ອງສ້າງລາຍຮັບໃຫ້ຫຼາຍແນ່ນອນ. ສະນັ້ນເຮົາກໍກຳລັງຮື້ ກຳລັງຖາງໃຫ້ມັນແປນເນາະ ມັນແປນໄປແລ້ວ ແລ້ວຮື້ໄມ້. ສຳລັບໄມ້ຕົວໃດມັນໃຊ້ປະໂຫຍດໄດ້ ເຮົາກໍຊິເອົາໄປໃຊ້ປະໂຫຍດ ເຮັດຟືນບໍ ເຮັດຖ່ານບໍ ແມ່ນຫຍັງຕ່າງໆເນາະ. ເພາະວ່າໄມ້ມັນກໍເຫຼືອຫຼາຍເນາະ ພໍ່ແມ່ພີ່ນ້ອງ. ສຳລັບສວນລຸ່ມນີ້ກໍເປັນຜົນງານຂອງຂ້າພະເຈົ້າຮັບຜິດຊອບເນາະ ຂ້າພະເຈົ້າຮັບຜິດຊອບ ເປັນຄົນດູແລ ເປັນຄົນບໍລິຫານງານເນາະ. ຊິເຮັດແນວໃດຊິປູກພືດໄດ້ ຊິປູກຫຍັງແດ່ ຈັ່ງຊິແບບສ້າງລາຍຮັບໃຫ້ເຮົາເນາະ ພໍ່ແມ່ພີ່ນ້ອງ. ເປັນກະເສດປະສົມປະສານຫຼາຍໆສິ່ງຫຼາຍໆຢ່າງໃສ່ກັນເນາະ. ຂ້າພະເຈົ້າຈຶ່ງວ່າດູແລຮັກສາ ປົກປັກຮັກສາ ຫາວິທີການໃນການສ້າງລາຍຮັບ. ຖ້າວ່າເຮົາມີລາຍຮັບຈາກສວນນີ້ ຈະເຮັດໃຫ້ຊີວິດການເປັນຢູ່ຂອງເຮົາດີຂຶ້ນເນາະ ແລະກໍເຮັດໃຫ້ເຮົາມີລາຍຮັບ ແລະເຮົາກໍສາມາດຢູ່ບ້ານໄດ້ ບໍ່ຈຳເປັນຕ້ອງໄປອອກແຮງງານຢູ່ຕ່າງເມືອງຕ່າງແຂວງເນາະ. ເຮົາສາມາດສ້າງແຜນການກະເສດຂຶ້ນມາ ຊິເຮັດແນວໃດມັນຈັ່ງຊິສ້າງລາຍຮັບໃຫ້ເຮົາເນາະ ພໍ່ແມ່ພີ່ນ້ອງ. ນີ້ຄວາມກວ້າງຂວາງສົມຄວນ. ອັນນີ້ຟືນເນາະ ສຳລັບເຂົາຕັດເພື່ອເອົາໄປເຜົາຖ່ານ ແລະກໍເຮັດລະຮົ້ວສ່ວນໃດສ່ວນໜຶ່ງ. ສຳລັບຫຍ້າທີ່ຂຶ້ນນີ້ ເຮົາກໍເອົາງົວລົງມາລ້ຽງເນາະ ພໍ່ແມ່ພີ່ນ້ອງ. ສຳລັບຊິມີກົກຫຍ້າຂິວບາງເປັນຈຸ້ມເປັນຫຍັງ ອັນນັ້ນເຂົາເອີ້ນວ່າ ບ່ອນທີ່ເຮົາສ້າງບໍ່ທັນເບິດ ຊິເປັນບ່ອນມີເຄືອບໍ່ ມີໜາມບໍ່ ແບບນັ້ນ ເຮັດໃຫ້ຕົ້ນຫຍ້າຂິວມັນຂຶ້ນເນາະ ພໍ່ແມ່ພີ່ນ້ອງ. ຖືວ່າຜົນງານໄດ້ພັດທະນາມານີ້ປີໜຶ່ງເນາະ ປະມານປີໜຶ່ງນີ້ແຫຼະ ກໍຖືວ່າໄດ້ງາມພໍສົມຄວນເນາະ ໄດ້ຫຼາຍພໍສົມຄວນເນາະ ພໍ່ແມ່ພີ່ນ້ອງ. ກໍຖືວ່າເປັນຜົນງານຂອງຂ້າພະເຈົ້າທີ່ໄດ້ເກັບກຳເຮັດງານ ເຮັດວຽກເຮັດງານສູ້ຊົນມາສັບສາວ ຈັ່ງໄດ້ສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ອະນາຄົດຕໍ່ໄປອາດຈະມີໜອງປາ ອາດຈະມີລ້ຽງສັດສາວາສິ່ງ ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງແບ້ເນາະ ໃຫ້ມັນຄົບວົງຈອນ ໃນສວນຂ້າພະເຈົ້າ 2 ເຮັກຕາປາຍນີ້ເນາະ. ຢູ່ເມືອງໄທເຂົາເຮັດການກະເສດສອງງານ ຫຼືວ່າມີເນື້ອທີ່ປະມານ 2 ໄຮ່ ເຂົາກໍສາມາດສ້າງເງິນແສນໃຫ້ເຂົາໄດ້ຕໍ່ປີເນາະ ເດືອນໜຶ່ງສອງສາມໝື່ນ. ແຕ່ວ່າເຮົາຢູ່ລາວນີ້ ເຮົາຕ້ອງຫາວິທີທາງໃນການສ້າງລາຍຮັບໃຫ້ເຮົາ. ສົມມຸດວ່າເຮົາມີດິນ 2 ເຮັກຕານີ້ ສົມມຸດວ່າເຮົາຢາກໄດ້ປີໜຶ່ງ 200,000 ບາດນີ້ ເຮົາຊິມີວິທີການໃນການເຮັດແນວໃດເນາະ ມາສຶກສານຳກັນ ມາເບິ່ງນຳກັນວ່າ ເຮົາຊິພັດທະນາສວນເຮົາໄປແບບໃດ ໃຫ້ການກະເສດຂອງມັນ ເຂົາເອີ້ນວ່າ ສ້າງລາຍຮັບໃຫ້ເຮົາເນາະ ພໍ່ແມ່ພີ່ນ້ອງ. ກໍຊິບໍ່ປູກດອກຢາງ ຊິບໍ່ປູກຕົ້ນວິກດອກ. ທຳອິດວ່າຊິປູກຕົ້ນວິກ ຂຶ້ນໄປຂຶ້ນມາບໍ່ປູກເນາະ. ເຮັດການກະເສດປະສົມປະສານຄົບວົງຈອນເນາະ ພໍ່ແມ່ພີ່ນ້ອງ. ຊິບໍ່ປູກ ເຮັດການກະເສດ ເບິ່ງໄປນຳກັນເນາະ. ຂໍຂອບໃຈພໍ່ແມ່ພີ່ນ້ອງ.